ະມານນີ້ແຫຼະ. ຄວາມກວ້າງບໍ່? ເຈົ້າ ແມ່ນແລ້ວ. ມັນບໍ່ກວ້າງໂພດບໍ່ອ້າຍ? ບໍ່ ບໍ່ ພໍດີງາມ. ບໍ່ໄດ້ກວ້າງນະ ບ່າວ ມັນກໍເຂົ້າມາຈັ່ງຊີ້. ໂດຍ ໂດຍ. ເຂົ້າມາຈັ່ງຊີ້ ຊີ້ແລ້ວມັນກໍຫຼີບ ມັນກໍນ້ອຍຢູ່ນີ້. ມັນກໍເພິ່ງນ້ອຍຊີ້. ໂດຍ ໂດຍ. ມັນເພິ່ງຈັ່ງຊີ້. ໂດຍ ມັນໂຄ້ງໆຕາມຫຼັກນີ້ມານີ້ເນາະ. ແມ່ນແລ້ວ ແມ່ນແລ້ວ. ຂຸດໂຄ້ງເອົາໜ້ອຍເນາະ. ເຈົ້າ ແມ່ນແລ້ວ. ເຈົ້າຕ້ອງວາງແບບໄວ້ກ່ອນເນາະ. ເຈົ້າ ແມ່ນແລ້ວ. ຄັນນັ້ນມັນຊິເຮັດໃໝ່ໃຫ້ເບິ່ງແບບ. ໂດຍ ໂດຍ ບໍ່ຍາກ ບໍ່ຍາກ ໂຕນັ້ນນະ ມີແຕ່ວ່າອ້າຍເຮັດໂຕນີ້ກ່ອນໃຫ້ມັນແລ້ວກ່ອນກໍໄດ້. ດຽວໂຕນັ້ນອ້າຍຈັ່ງອອກແບບຕາມຫຼັງ. ຖ້າເພິ່ນມາອີກ. ໂດຍ ໂດຍ ເຮັດໂຕນີ້ໃຫ້ເພິ່ນແລ້ວກ່ອນ ອັນນີ້ກ່ອນເລີຍ. ດຽວຄັນວ່າອ້າຍໄຊລາວບໍ່ເຮັດ ດຽວໃຫ້ນ້ອງຊິຈ້າງໃຫ້ເຮັດອີກຕ່າງຫາກໂຕນັ້ນນະ. ຂ້ອຍເຫັນ ຄັນວ່າລາວວ່າບໍ່ ລາວຄາວຽກຫັ້ນກໍມັນເສຍ ນີ້ກໍລາວບໍ່ມາເລີຍ ບໍ່ເສຍເວລາ. ໂດຍ. ຄັນເຮັດແຕ່ມື້ວານນີ້ກໍໄດ້ເລີຍ ຂໍຊ່ວຍລາວອັນເທຄານຄັນໜຶ່ງນີ້ແຫຼະ ຊະບໍ່ຍາກ. ໂດຍ. ໂທແຕ່ມື້ວານນີ້ກໍແລ້ວເດ້ ຄັນໜຶ່ງ. ໂດຍ. ຄົງແລ້ວແຫຼະ ເຮັດແບບນີ້. ບໍ່ໃຊ່ກະຈາດບໍ່? ຮະ? ບໍ່ໄດ້ສານອັນນີ້ໃຊ່ບໍ່? ສານຜັກກະຈາດ. ເຈົ້າ. ສານໃສ່ອ້າຍ? ໃສ່ພື້ນມັນບໍ່ໃຊ່ບໍ່? ໃສ່ພື້ນ ໃສ່ພື້ນວ່າດິນນະບໍ່? ຢ້ານແບບຢ້ານມັນແຕກແຮງນີ້ ເອົາໄປໃສ່. ອໍ ຢ້ານມັນແຕກບໍ່? ເຈົ້າ ແມ່ນແຫຼະ. ແຕກບໍ່ເຈົ້າວ່າ? ຂ້ອຍບໍ່ໝັ້ນໃຈເລີຍ ຄັນເຮົາໃສ່ນີ້ນະ ມັນບໍ່ແຕກ. ແລ້ວແຕ່ອ້າຍ ອ້າຍຄິດວ່າມັນ ບໍ່ ຂ້ອຍນັ້ນນະ ຖາມເພິ່ນ ຫົວໜ້າເພິ່ນມາແລ້ວ ຂ້ອຍຢາກໃສ່ ຂ້ອຍ ມັນຮັບ ໃສ່ກໍດີຄືກັນ 100% ເລີຍ. ໂດຍ ໃສ່ຜ້າກະຈາດມັນສານ ສານເທພື້ນເນາະ. ເທພື້ນ ມັນກໍ ມັນບໍ່ແຕກບໍ່ແຮງ. ອໍ ວ່າໄງ ມັນບໍ່ແຕກບໍ່ຫຍັງເນາະ. ມັນຈະແມ່ນແລ້ວ. ໂດຍ ໂດຍ. ກໍມັນ ຖ້າເພິ່ນຫົວໜ້າເພິ່ນງານກໍຄ່ອຍວ່າແລ້ວ ເພິ່ນບໍ່ຢູ່. ເພິ່ນໄປໃສມື້ນີ້ນະ? ໄປສັກໄຮ່. ໄປສັກໄຮ່. ໝາຍຄວາມວ່າໃຫ້ມາເຮັດຜູ້ດຽວມື້ນີ້? ກໍມາແປງຊື່ໆເນາະ. ມາແປງຊື່ໆ. ແລ້ວກໍອອກແບບດິນໃຫ້ເພິ່ນ. ໂອເຄ ໂອເຄ ເຈົ້າອອກແບບມັນວ່ານີ້ ເອົາ ເປັບຊີ. ໂດຍ ໂດຍ ເອົາ ໂດຍ ເອົາ ສະບາຍດີເດີ ສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ອ້າຍລາວກັບມາຊິອອກແບບມັນວ່າ ໝ່ອງປາຫຼິ້ນ ໝ່ອງປາຫຼິ້ນເນາະ ໝ່ອງປາຫຼິ້ນ ມີແຕ່ວ່າເບິ່ງນຳກັນພີ່ນ້ອງເອີຍ ແນວໃດກໍຕິກະຊົມກັນໄດ້ ງາມ ນ້ອຍເນາະ. ໂດຍ. ອອກແບບທົ່ວກັນນີ້ແຫຼະ. ໂດຍ ໂດຍ. ໄອເດຍກໍບໍ່ປານໃດ. ພີ່ນ້ອງເນາະ ລາວມາອອກແບບອັນ ໃຫ້ເບິ່ງ ພໍເປັນອັນນີ້. ຄັນເຮັດລາວເປືອງເນື້ອທີ່ເຮັດໃຫຍ່ໄດ້. ໂດຍ ໂອ້ ປະມານນີ້ແຫຼະອ້າຍ ສ່ຳນີ້ແຫຼະ ນີ້ແຫຼະ ນີ້ແຫຼະ ໂອເຄແລ້ວນີ້. ໂດຍ ໂດຍ. ແບບນີ້ນະ ຖືວ່າອັນນີ້ເຮົາຫຼິ້ນບລັອກໄປເລີຍກໍໄດ້. ໂດຍ. ມີແຕ່ປັບໜ້າດິນ. ໂດຍ ອັນນີ້ນີ້ເຮົາຂຸດລົງໄປຂ້າງລ່າງມັນໄວ້. ເຮົາຕ້ອງໄປຈັ່ງຊີ້ ຂຸດລົງມາ ໄປຂຸດເປັນຄອງເນາະ. ແມ່ນ. ຂຸດເປັນຄອງນີ້ເດ້ພີ່ນ້ອງ ອັນວ່າອ້າຍ ໂດຍ ຂຸດເປັນຄອງຕາມນີ້ເນາະ. ເວລາກໍເປັນ ມັນເປັນດອນຫາດນະ ຫາດດອນ. ໂດຍ ໂດຍ ໂດຍ. ກາງ ສອງຝັ່ງນີ້ມີນ້ຳໄຫຼ. ໂດຍ. ໄຫຼເຂົ້າສູ່ເບິດ. ໂດຍ ໄຫຼລົງມານີ້ເນາະ. ເຈົ້າ ແມ່ນແຫຼະ ເຈົ້າ. ໂດຍ ໂດຍ. ທາງນ້ຳມາທາງນີ້. ໂດຍ ນ້ຳມັນເຂົ້າໝ່ອງຫັ້ນເນາະ ນ້ຳເນາະ. ເຂົ້າມານີ້ ເຂົ້າມານີ້ໜ້ອຍເນາະ. ເຈົ້າ. ໂດຍ. ຈະໄດ້ເປັນຕາເບິ່ງຢູ່ບໍ່? ໂອ້ ເປັນຕາເບິ່ງ ເປັນຕາເບິ່ງ ໂອເຄລະ ໂອເຄລະ. ໂອເຄລະຕິ ຄັນວ່າມື້ໃດຕົກລົງເຮັດແລ້ວ ເຮັດແລ້ວ ຄັນວ່າ ໂອ້ ທີ່ຄັກໆ ແລ້ວກໍເຮັດຕາມແບບໂຕນີ້. ໂດຍ. ບໍ່ຄັກກໍໄດ້ ເຮົາຍັງຊິເອົາບັດ ເຮົາຊິ ໂດຍ ແລ້ວກໍ ເພາະວ່າໂອເຄແລ້ວ ເຮົາຍັງມາລົງມືເຮັດ. ໂດຍ. ມັນຈະບໍ່ ມັນບໍ່ເສຍເວລາເຮັດ. ທາງນ້ຳເຂົ້ານ້ຳອອກເນາະ ທາງນີ້ເນາະ. ເຈົ້າ ເຈົ້າ ແມ່ນແຫຼະ ທາງນ້ຳອອກ. ຂຸດນີ້ ຂຸດແຕ່ພຸ້ນລົງມາພີ່ນ້ອງເອີຍ ອ້ອມມາພີ້ ອ້ອມມາພີ້ ແລ້ວໂຄ້ງມານີ້ເນາະ ເອີເນາະ. ມັນເປັນແບບຈົງຫາດຊາຍ. ໂດຍ ນີ້ຈົງຫາດເນາະ. ຫາດ ໄວ້ປູກຫຍັງກໍໄດ້ນະ ເພິ່ນ ກ້ວຍນ້ອຍນີ້ໃຫ້ມັນຂຶ້ນເລີຍ. ເຈົ້າ. ກົກກ້ວຍນີ້ ໂດຍ ປະໄວ້ນີ້ເດີ ກົກກ້ວຍນີ້ນ້ອຍເນາະ. ເຈົ້າ ແມ່ນແລ້ວ. ໂດຍ ປະກົກກ້ວຍໄວ້ນີ້ພີ່ນ້ອງເອີຍ ແລ້ວກໍຫາສິ່ງຂອງມາປູກ ເອົາພວກຂ່າພວກຫຍັງມາປູກກໍໄດ້ນະ ເວົ້າງ່າຍໆຊະ ໃຫ້ມັນ ໂດຍ ໃຫ້ມັນຊຸ່ມ ມັນອັນນີ້ ມັນເຢັນ. ໂດຍ ຄານນີ້ໃສ່ເສັ້ນ ອັນໃສ່ເຫຼັກສອງເສັ້ນນີ້ພໍແມ່ນບໍ່? ເຈົ້າ ໄດ້ ໄດ້ ໄດ້ເນາະ. ໄດ້ຢູ່ ໄດ້ຢູ່ເນາະ ບໍ່ຕ້ອງໃສ່ຄູ່ກໍໄດ້ເນາະ. ມັນບໍ່ສູງປານໃດບ່າວ. ໂດຍ ໂດຍ. ແບບເຮົາເທຄານແບບອ່າງກໍອ່າງບໍ່ໃຫຍ່ໄປ. ໂດຍ ໂດຍ. ຄັນອ່າງໃຫຍ່ກວ່ານີ້ ເຂົາຊິເຮັດສາມເສັ້ນ. ໂດຍ ໂດຍ. ມັນນ້ອຍ. ສ່ຳນີ້ກໍໄດ້ ສ່ຳນີ້ກໍໄດ້ເນາະ. ເຈົ້າ ແມ່ນແລ້ວ. ໂອເຄ ໂອເຄ ມື້ຄືນນີ້ຝົນຕົກ ມື້ຄືນນີ້ ໄປຢູ່ບໍ່ ກ້ານກົບບໍ່ມື້ຄືນນີ້? ບໍ່ໄດ້ພໍໂຕ. ຮະ? ບໍ່ໄດ້ພໍໂຕ. ໄປຢູ່ແຕ່ບໍ່ໄດ້. ບໍ່ໄດ້. ມັນແບບມັນໃກ້ຊິແຈ້ງແລ້ວເດ້ ຝົນຕົກໃກ້ຊິແຈ້ງແລ້ວ ມັນບໍ່ທັນລົງ. ໂດຍ. ມັນແຈ້ງກ່ອນເດ້. ເວົ້າງ່າຍວ່າຝົນມາກ່ອນມັນ ຝົນມາ ຊິແຈ້ງເນາະ. ແມ່ນ. ຄອງນ້ຳນີ້ນະ ຄັນວ່ານັ້ນນະອ້າຍ ຄອງນ້ຳໝ່ອງນີ້ນີ້ ຄັນວ່ານັ້ນນະ ເຈົ້າແປງໃຫ້ເຮົາແຫຼະ ເຈົ້າເທພື້ນໃຫ້ເຮົາແດ່ເດີ. ເຈົ້າ ເຈົ້າ ເຈົ້າ. ເທພື້ນໃຫ້ມາ ໃຫ້ນ້ຳໄຫຼລົງໄປ ດຽວມັນຊິເປັນຮ່ອງຫັ້ນນະ. ໂອເຄ ໂອເຄ. ໂດຍ ອັນນີ້ຕ້ອງເທພື້ນນະພີ່ນ້ອງເອີຍ ໂຕນີ້ ນ້ຳລະມາທາງນີ້ແຫຼະ ກະມັນໄຫຼລົງໄປ ຕັດລົງໄປພຸ້ນ ບໍ່ຢາກໃຫ້ມັນເປັນຮ່ອງ ບໍ່ແມ່ນຫຍັງດອກ. ເຈົ້າ ເຮົາກໍຕ້ອງເຮັດເລດແລ້ວ ໄປ ໂດຍ ໄປຍາມມາມັກສະບາຍ. ໂດຍ ອັນນີ້ກໍຄືທາງອ້າຍລາວມາແປງໂຕນີ້ ທາງຜູ້ຮັບງານ ທາງອ້າຍໄຊເພິ່ນບໍ່ຢູ່ ມື້ນີ້ໄປສັກເຂົ້າໄຮ່ແມ່ນບໍ່ອ້າຍ? ເຈົ້າ ແມ່ນແລ້ວ. ອ້າຍນີ້ກໍມີຄອບຄົວຢູ່ບໍ່? ຂໍອະນຸຍາດຖາມແດ່. ມີແລ້ວ. ມີຫຼານຮຽບຮ້ອຍ. ຊື່ຫຍັງເຈົ້າ? ຂໍອະນຸຍາດຖາມຊື່ສຽງ. ບຸນສອງ ຊື່ແທ້. ອ້າຍບຸນສອງ. ເຈົ້າ ແມ່ນແລ້ວ. ອ້າຍບຸນສອງ ພີ່ນ້ອງເອີຍ ຮັບງານມາກະໂຊກໂຊນຢູ່ດອກ ແຕ່ວ່າອັນນີ້ລາວມາຊ່ອຍກັບອ້າຍໄຊ ເພິ່ນມາຊ່ອຍກັນ ມາຊ່ອຍວຽກກັນ. ຊ່ອຍເພິ່ນ. ໂດຍ ຊ່ອຍວຽກກັນ ກະມີແຕ່ວ່າເພິ່ນຄ່ອຍເຮັດໄປເນາະ ມີແຕ່ພໍດີວ່າຊິນີ້ແຫຼະພີ່ນ້ອງເອີຍ ໃຫ້ທາງນີ້ເປັນທາງນ້ຳຜ່ານ ຄັນກໍ່ຕິດກັນແລ້ວ ຢ້ານວ່າທາງນ້ຳຜ່ານມັນບໍ່ມີແລ້ວ ມັນຊິນີ້. ມັນຊິຍາກ. ໂດຍ ເນາະ ເນາະ. ເຈົ້າ ແມ່ນແລ້ວ. ມີອັນບໍ່ບ່າວ? ມີແປັບເລີຍບໍ່? ຮະ? ມີແປັບ ມີທໍ່ແບບເຮົາ ແບບເຮົາຕໍ່ແມ່ນເລີຍສະບາຍ ປິດເປີດນ້ຳສະບາຍ. ທໍ່ແປັບບໍ່? ທໍ່ແປັບມີຢູ່ໃນຫຼັງຄາຫັ້ນ. ແບບມີຕົວອັດ ແບບມີຕົວປິດເປີດເພິ່ນສະບາຍ. ເອົາຕົວໝູນນະບໍ່? ແມ່ນແລ້ວ ແບບເຮົາຕໍ່ແມ່ນເຮົາບໍ່ໄດ້ ເຮົາອັນນັ້ນ ເຮົາອັດ ເຮົາປິດແມ່ນ. ໂດຍ ໂດຍ. ເປີດເຮົາກໍໄຂອອກ. ໂດຍ ໂດຍ. ເຮົາບໍ່ໃສ່ໄມ້ ເພິ່ນຈະເປັນເອົາໄມ້ຈີ້ມເອົາ. ມີແຕ່ວ່າມີແຕ່ໄປຊື້ເອົານະ. ເຈົ້າ ແມ່ນແລ້ວ. ເຂົາຂາຍບໍ່ອ້າຍ? ເຂົາມີຂາຍຢູ່ບ້ານດົງເນາະ? ມີຢູ່ບ້ານດົງ. ມີເນາະ. ເຈົ້າ ແມ່ນແລ້ວ. ທໍ່ຕົວປິດຕົວເປີດເອົານະ ພີ່ນ້ອງເອີຍ. ເຈົ້າ ແມ່ນແລ້ວ. ໂດຍ ຕົວທໍ່ຕົວເປັນກຽວເນາະ. ແມ່ນແລ້ວ. ເອົາປີໃຫຍ່ໆສະບາຍ ເຮົາອະນາໄມມັນສະດວກ ມັນໄຫຼໄວ. ມັນລະບາຍໄວ. ໂດຍ ໂດຍ. ເບິ່ງໜຶ່ງ ເອົາສອງທໍ່. ໂດຍ ທໍ່ປ່ອຍທາງນີ້ນີ້ ທໍ່ທຳມະດາເນາະ. ທໍ່ທຳມະດາແລ້ວຕົວນີ້. ຕົວນີ້ມັນໄຫຼມາທຳມະດາເລີຍເນາະ ເນາະ. ໂດຍ. ສອງທໍ່ ອະນາໄມ. ໂດຍ ເຈົ້າ. ມື້ຄືນຝົນຕົກແຮງພີ່ນ້ອງເອີຍ. ໂອ້ຍ ແຮງ. ຝົນຕົກມື້ຄືນນີ້ພິລຶກອີ່ຫຼີເນາະ ມື້ຄືນນີ້ນະ. ແຮງກໍບໍ່ແຮງປານໃດ ແຮງຜູ້ດຽວ. ໂດຍ. ມັນບໍ່ໄດ້ດົນ ມັນກໍ ລາວອອກແບບສານອັນນີ້ໃຫ້ເບິ່ງນີ້ເນາະ ພີ່ນ້ອງ ລາວຊິຂຸດຄອງນ້ຳໃຫ້ ຂຸດຄອງນ້ຳນີ້ແຫຼະ ຂຸດຄອງນ້ຳໝ່ອງໃຫ້ປາຫຼິ້ນ ຂຸດຄອງນ້ຳນີ້ແຫຼະ ເຮົາຂຸດແລ້ວກໍເຮົາຕ້ອງເອົາບລັອກໃສ່ ແລ້ວກໍເທພື້ນແມ່ນບໍ່ອ້າຍ? ແມ່ນ ບໍ່ເທພື້ນເລີຍ ເຮົາບໍ່ເທມັນກໍຊິເປັນ ເທພື້ນຂັດມັນແມ່ນບໍ່? ຈ້າ ແມ່ນແລ້ວ. ແຕ່ມັນນ້ຳມັນກໍຮົ່ວແລ້ວມັນຊຶມ. ໂດຍ ໂດຍ ໂດຍ. ນ້ຳມັນ ຂັດມັນ ຂັດມັນນຳແບບຂັດມັນ ບໍ່ວ່າຂັດເຖິງວ່າເຖິງ 100% ນະ. ໂດຍ ໂດຍ. ຂັດ 50-60% ນີ້ກໍໄດ້. ໂດຍ ໂດຍ. ໂອ້ຍ ຂາດຊ້ຳພີ່ນ້ອງເອີຍ. ເຂົາບໍ່ຂາຍໄປແລ້ວ. ໄປກ້ານຢູ່ບໍ່ກົບມື້ຄືນນີ້? ໄປ. ໄປແຕ່ບໍ່ໄດ້ຊ້ຳ. ບໍ່ໄດ້. ມັນຊິແຈ້ງກ່ອນ. ມັນແຈ້ງກ່ອນເດ້. ມັນແຈ້ງກ່ອນກໍເລີຍບໍ່ໄດ້. ໂດຍ. ເຈີກົບຕົວໜຶ່ງບໍ່ທັນໄດ້ຈັບມັນຊ້ຳ ຮ້າຍກໍຮ້າຍກໍວາງມັນປົກເລີຍ. ໂດຍ. ລັດກັນນຳກໍບໍ່ທັນ. ຄັນວ່າໄປກ້ານຕອນທີ່ຝົນຕົກເລີຍນີ້ ມັນຊິໃຫ້ຈັບຢູ່ກົບເນາະ. ຕອນຝົນຕົກແລ້ວເຂົາຢູ່. ໄປແລ້ວມັນອຶດແລ້ວມັນ ມັນອຶດ ມັນບໍ່ມີ. ມັນບໍ່ມີນະ. ເວົ້າງ່າຍ ຜູ້ນັ້ນກ້ານ ຜູ້ນີ້ກ້ານ. ມີບໍ່ຫຼາຍ. ໂດຍ. ພໍເດີນເຈີ ພໍໃຫ້ຫ້າມນອນ. ໂດຍ. ຫ້າມເຮັດວຽກເຮັດງານຊື່ ບໍ່ໃຫ້ໄດ້ ບໍ່ພໍໄດ້ ກໍຄືແຖວທາງບ້ານແມ່ເຖົ້າເຂົາເຈົ້າບໍ່ແຫຼະ. ອ້າຍນີ້ໄດ້ເມຍຄົນເມືອງພີນບໍ່? ເຈົ້າ ແມ່ນແລ້ວ. ເອົາເມຍມາຢູ່ພີ້ບໍ່ອ້າຍ ຫຼືວ່າແນວໃດ? ເອົາມາຢູ່ພີ້. ລູກຈັກຄົນ ຂໍອະນຸຍາດຖາມ? ສອງ ຍິງໜຶ່ງ ຊາຍໜຶ່ງ. ອໍ ຍິງໜຶ່ງ ຊາຍໜຶ່ງ. ເຈົ້າ ແມ່ນແລ້ວ. ໄດ້ຫຼານໄປແລ້ວ. ລູກໃພ້ລູກເຂີຍເບິດແຫຼະ. ເຈົ້າ ແມ່ນແລ້ວ. ຫຼານລູກສາວສອງຄົນ ຫຼານລູກຊາຍຄົນໜຶ່ງ. ໂດຍ ໂດຍ. ນີ້ແຫຼະພີ່ນ້ອງ ລາວຊິມາຢູ່ບໍ່ມື້ນີ້ນີ້? ແຕ່ວ່າປະມານບ່າຍໆມື້ແຫຼະ. ໂອ້ຍ ເດັກຕັດລາວແມ່ພີ່ນ້ອງ ເປັນຕາແພງຂະໜາດເລີຍ ເດັກຕັດແມ່. ເຂົາຢາກວ່ານີ້ ເຂົາຊື້ກໍຍັງບໍ່ຂາຍນີ້. ເຂົາຊື້ກໍບໍ່ຂາຍ ເຂົ້າຂະໜາດນັ້ນເນາະ. ບໍ່ ເຂົາຈະ ທີ່ມັນສັ້ນ ມັນຫັກກ່ອນ. ພຸ້ນນະ ເພາະເຂົາຕັດເຕົາຖ່ານເດ້ ເຮັດເຕົາຖ່ານ. ບັດນີ້ຖືກເຂົາຕັດຮາກໄມ້ແບບພ້າວ ຖົກອອກສຸດ ມັນຍູ້ເຂົ້າ ມັນບໍ່ຖືກເຮົາ. ໂດຍ. ມັນພິກກິນຫັກຕັບ ໂອ້ຍ. ໂອ້ ນ້ຳຕາໄຫຼຕົກ. ໂດຍ ໂດຍ. ມັນຫັກ. ເສຍດາຍເລີຍ. ໂອ້ ບໍ່ເຍາະ ບໍ່ຕ້ອງເຂົ້າອີກນະບ່າວ. ໂດຍ ເຂົ້າອີ່ຫຼີພີ່ນ້ອງເອີຍ. ມັນເຮັດໄມ້ແກ່ນນີ້ ເຮົາປາດໄມ້ແກ່ນ ແຊະ ແຊະ ແຊະ. ໂດຍ. ເປັນຕາມ່ວນນະວ່າ. ໂດຍ ໂດຍ. ເຮັດປວດເຈົ້າໆເລີຍເນາະ. ໂອ້ ມັນມ່ວນນຳແບບເຮົາບໍ່ໄດ້ເມື່ອຍ ເຮົາແບບ ໂດຍ ໂດຍ ບັງຄັບມັນແຮງກໍບໍ່ໄດ້ ບັງຄັບແຮງປານໃດ. ພານາຍເພິ່ນມານີ້ ເຮັດຊ້ຳ ໄອ້ໄຊມາ. ໂຕນີ້ໄດ້ໃສ່ເຫຼັກຕອກລົງໄປດິນຢູ່ໄວ້ ບໍ່ໃສ່ບໍ່? ບໍ່ ບໍ່ ຈະເປັນ ເຮົາຍັງຊິໄດ້ຍົກຂຶ້ນໄດ້ບໍ່? ອໍ ໃຫ້ປູລົງອັນຄືນ. ໂດຍ ໂດຍ ໂດຍ. ໂອ້ ບໍ່ໄດ້ ໃສ່ມັນກໍບໍ່ແໜ້ນແຫຼະ. ໂດຍ ໂດຍ ໂດຍ. ເພິ່ນນີ້ມັກແຕ່ໄອເດຍແລ້ວເດ້ພີ່ນ້ອງເອີຍເນາະ ໄວ້ໝ່ອງປາຫຼິ້ນນະ ລອຍໄປລອຍມາມັນກໍລົງມາພີ້. ເບິ່ງເດີ ໜ້າໃຫຍ່ປານໃດ ໜ້າໄມ້ນີ້ກໍໄດ້. ໂດຍ. ເອົາໜ້າ 18 ນະບໍ່ບ່າວ? ໂດຍ ເອົາຕາມໃຈອ້າຍຄິດວ່າມັນ ອັນນີ້ຫັ້ນແຫຼະ ເຮົາວ່າມັນເອົາມັນຕົງທີ່ແບບວ່າໃຫ້ມັນແໜ້ນໜານະ. ເນາະ. ໂດຍ ມັນແໜ້ນຫັ້ນແຫຼະ ເພາະວ່າເຮົາບໍ່ໄດ້ໃສ່ເສົາເດ້. ຂ້ອຍຢ້ານເພິ່ນຂຶ້ນມາ ເພິ່ນຄັນກ້ອຍປູນ ເປັນໃຈເພິ່ນອາດຈະເຮັດຊ່ຳນີ້ນະ ນີ້ ນີ້ ຊ່ຳໜ້ານີ້. ໂອ້ ມັນນ້ອຍ ຕິ ຂ້ອຍນີ້ມັນນັ້ນນະ. ໂດຍ ມັນນ້ອຍ. ເອົາໜ້າເພິ່ນເຮັດກໍມັນເປັນໄປບໍ່ໄດ້ດອກ ເວລາເຮົາກໍ່ຂຶ້ນໄປເທື່ອມັນຊິບໍ່ມີລົມ ກໍລົມມາຊັ້ນນີ້ ພໍແຮງ. ໂດຍ. ຄຶ່ງມ້ຽນອັນນີ້ແນ່. ແມ່ນໆ ເອົາໜ້າໃຫຍ່ໄວ້ນະດີລະ ເຮົາວ່າເອົາໜ້າປະມານຊ່ຳນີ້ແຫຼະ ຊ່ຳນີ້ ໂອເຄແລ້ວລະ. ໂອ້ຍ ເຫຼັກຕັດລະແມ ຂະໜາດເລີຍ ເຂົ້າຂະໜາດເລີຍ. ໄມ້ແຂງກໍເຂົ້າບໍ່ອ້າຍ? ແກ່ນແຮງຄັກແຮງມ່ວນ. ໄມ້ແກ່ນແຮງມ່ວນ. ກິນເດີເປັບຊີເດີ. ເຈົ້າ ເຈົ້າ. ຊື້ເປັບຊີມາໃຫ້ອ້າຍລາວ ພີ່ນ້ອງເອີຍ ນ້ຳກ້ອນໃຫ້ກິນ ຫຼັບກະຫາຍເດ້. ຈະເປັນຫຍັງມື້ວານນີ້ບໍ່? ຮະ? ເຮົາກິນ ເປັນຫຍັງກິນນ້ອງມີ ເປັນຫຍັງລົງທ້ອງ. ໂອ້ ທ້ອງເສຍບໍ່? ເຈົ້າ ແມ່ນແຫຼະ ບໍ່ໄດ້. ສອງສາມເທື່ອໄປຖາມອີກທີໜຶ່ງເດ້ ພົນກໍເລີ່ມມາ ປີນີ້ກໍເລີ່ມມັນປວດ ປ້າ ກໍຄັກ ອັນນີ້ ປ້າເລີ່ມມີເຫັນກັນ ໂດຍ ກັນແລ້ວກໍບໍ່ຢູ່ ຕາຄັກ. ອຸກເດ້ເນາະ. ໂອ້ ບໍ່ວ່າແລ້ວ. ທຸກຫຍັງກໍທຸກນີ້ເດ້ພີ່ນ້ອງເອີຍ ທຸກປວດທ້ອງນີ້ ບ້າ ພີ່ນ້ອງເອີຍ. ເປັນດ້ານຜ້າເຫຼືອມເດ້ ພໍແລ້ວ ຂະມັງເລັບໝໍນີ້ ມັນຈະແຮງຈະອອກແລ້ວ. ໄດ້ບໍ່ຢູ່ເດ້ບັດນີ້ ໂອ້ ກໍລຳບາກເລີຍເຂົາວ່າ. ຄືມັນຝົນຕົກແລ້ວກໍບໍ່ວ່າເດ້. ໂດຍ ເຮັດນາບໍ່ອ້າຍ ເຈົ້າຢູ່ບ້ານກະລັບ? ເຈົ້າ ມີເຮັດນາເຮັດສວນນຳ. ເຮັດນາເຮັດສວນ ນາກໍໄດ້ເຮັດ ອັນສວນກໍໄດ້ເຮັດເນາະ. ເຈົ້າ. ກໍບໍ່ເຮັດນຳ ມັນເທົ່ານາມັນບໍ່ກຸ້ມ. ອັນວ່າເອົາລູກເຂີຍມາຢູ່ເຮືອນບໍ່ ຫຼືວ່າເອົາລູກ ເຂີຍມາຢູ່ເຮືອນ ລູກໃພ້ມາຢູ່ເຮືອນເບິດ. ລູກເຂີຍລູກໃພ້ມາຢູ່ເຮືອນໝົດເລີຍເນາະ. ເຈົ້າ ແມ່ນແຫຼະ. ເຮັດໄດ້ ມາຢູ່ນຳກັນເບິດເລີຍ. ການຢູ່ຫາຢູ່ຫາກິນຊຸມື້ມັນຫາເງິນຍາກ. ໂດຍ. ມັນບໍ່ຄືໃນແຕ່ກ່ອນໄດ້ສະບາຍ ຫາຫຍັງກະ ແມ່ນໆ ຫາເງິນກໍສະດວກ ຫາເງິນຫາຄຳກໍຍາກ. ໂອ້ຍ ໂດຍ. ເອົາໄປຊັ້ນ ເຄີຍຈະໄດ້ດ້າມ 10 ນີ້ພໍແຮງ. ບໍ່ງ່າຍເນາະ. ໂອ້ຍ ແຕ່ພວກບາງຄົນວຽກງານແບບນີ້ ສ່ຳນີ້ກໍບໍ່ຕ້ອງ ຂ້ອຍທີ່ບໍ່ໄດ້ວຽກເຮັດ. ໂດຍ. ບໍ່ຫຼີກວຽກແນວນີ້. ໂດຍ. ເຮົາໄປວ່າເຂົາມັນເລີະຕົວນີ້ ອັນນີ້ ໂອ້ຍ ຄັບ. ຕົ້ນກ້ວຍ ເຮັດຍາກເດ້ ມີຂີ້ຕົມມື້ນີ້. ຢ່າມັນ ຈະມາໃຫ້ມັນເຢັນນີ້. ແບບນີ້ເລີຍເນາະ. ສະບາຍ ເຂົາວ່າ ເຂົາຈະທັກວ່າຄົນບໍ່ດຸ ຄົນຂີ້ຄ້ານ. ຈັ່ງຊັ້ນຄົນຂີ້ຄ້ານເຂົາວ່າເນາະ. ໂດຍ. ຄັນວ່າຊິວ່າຈັ່ງໃດຊັ້ນ? ເອົ້າ ກໍແມ່ນອີ່ຫຼີເດ້ລະອ້າຍ. ຄັນບໍ່ຊັ້ນຄົນຂີ້ຄ້ານອີ່ຫຼີແລ້ວ ກໍແມ່ນຄວາມເຈົ້າເວົ້າຫັ້ນແລ້ວ ມັນຖືກແລ້ວ. ແບບນີ້ແລ້ວມັນຈັ່ງອັນນີ້ ກໍແມ່ນຂອງເຂົາເຈົ້າແທ້ຈິງຂີ້ຄ້ານອີ່ຫຼີ. ໂດຍ ດຽວມາພີ້ທາງນີ້ແດ່ອ້າຍ ຈັກໜ້ອຍໜຶ່ງ ເຮົາຢາກຖາມອັນເລື່ອງອັນວ່າເລື່ອງໝ່ອງປາຫຼິ້ນນີ້ ເຮົາຊິຂຸດປະມານໃດອັນນີ້ນະ? ຂຸດແບບວ່າຂຸດອອກນີ້ນະອ້າຍ ຂຸດອອກ ຂຸດເຂົ້າໃນພີ້ເນາະ. ໄດ້ແມ່ນແລ້ວ. ຂຸດເຂົ້າໃນພີ້ເນາະ ຕອນນັ້ນເປັນຂອບມັນເນາະ. ຂອບມັນແມ່ນແຫຼະ. ໂດຍ ຂ້າງໃນເລີຍ. ເຮົາຂຸດນີ້ ເຮົາຊິຂຸດປະມານໃດ? ອ້າຍມານີ້ໜ້ອຍໜຶ່ງ ຂໍອະນຸຍາດເດີ. ຂຸດນີ້ໃຫ້ມັນກວ້າງປະມານໃດອ້າຍ? ມັນເປັນຄຸຍກາງເນາະ. ໂດຍ. ປະມານຫັ້ນ ປະມານນີ້ແຫຼະ. ຄວາມກວ້າງບໍ່? ໄດ້ແມ່ນແລ້ວ. ມັນບໍ່ກວ້າງໂພດບໍ່ອ້າຍ? ບໍ່ ພໍດີງາມ. ບໍ່ໄດ້ກວ້າງນະ ບ່າວ ມັນກໍເຂົ້າມາຈັ່ງຊີ້. ໂດຍ ໂດຍ. ເຂົ້າມາຈັ່ງຊີ້ ຊີ້ແລ້ວມັນກໍຫຼີບ ມັນກໍນ້ອຍຢູ່ນີ້. ມັນກໍເພິ່ງນ້ອຍຊີ້. ໂດຍ ໂດຍ. ມັນເພິ່ງຈັ່ງຊີ້. ໂດຍ ມັນໂຄ້ງໆຕາມຫຼັກນີ້ມານີ້ເນາະ. ແມ່ນແລ້ວ ແມ່ນແລ້ວ. ຂຸດໂຄ້ງເອົາໜ້ອຍເນາະ. ຈ້າ ແມ່ນແລ້ວ. ເຈົ້າຕ້ອງວາງແບບໄວ້ກ່ອນເນາະ. ຈ້າ ແມ່ນແລ້ວ. ຄັນນັ້ນມັນຊິເຮັດໃໝ່ໃຫ້ເບິ່ງ. ໂດຍ ໂດຍ ບໍ່ຍາກ ບໍ່ຍາກ ໂຕນັ້ນນະ ມີແຕ່ວ່າອ້າຍເຮັດໂຕນີ້ກ່ອນໃຫ້ມັນແລ້ວກ່ອນກໍໄດ້. ດຽວໂຕນັ້ນອ້າຍຈັ່ງອອກແບບຕາມຫຼັງ. ຖ້າເພິ່ນມາອີກ. ໂດຍ ໂດຍ ເຮັດໂຕນີ້ໃຫ້ເພິ່ນແລ້ວກ່ອນ ອັນນີ້ກ່ອນເລີຍ. ດຽວຄັນວ່າອ້າຍໄຊລາວບໍ່ເຮັດ ດຽວນ້ອງຊິຈ້າງໃຫ້ເຮັດອີກຕ່າງຫາກໂຕນັ້ນນະ. ຂ້ອຍເຫັນ ຄັນວ່າລາວວ່າບໍ່ ລາວຄາວຽກຫັ້ນກໍມັນເສຍ ນີ້ກໍລາວບໍ່ມາເລີຍ ບໍ່ເສຍເວລາ. ໂດຍ. ຄັນເຮັດແຕ່ມື້ວານນີ້ກໍໄດ້ເລີຍ ຂໍຊ່ວຍລາວອັນເທຄານຄັນໜຶ່ງນີ້ແຫຼະ ບໍ່ຍາກ. ໂດຍ. ໂທແຕ່ມື້ວານນີ້ກໍແລ້ວເດ້ ຄັນໜຶ່ງ. ໂດຍ. ຄົງແລ້ວແຫຼະ ເຮັດແບບນີ້ ເລີຍຄາວຽກ ຈະມື້ນີ້ເພິ່ນໄປຄາວຽກເຮັດໄຮ່ສວນນີ້ ເຮັດກະຕິກ. ໂດຍ. ຍາມໄຮ່ຍາມນານີ້ ພໍມັນແລ້ວກໍໃຫ້ມັນແລ້ວ ຂ້ອຍວ່າ. ໂດຍ. ໄປຢູ່ຊ້ຳມັນເລີຍ ມື້ນີ້ມື້ອື່ນ ມື້ມັນບໍ່ແລ້ວຈັກເທື່ອ ໄດ້ເປັນ ເຂົ້າໃຈຂ້ອຍຄານໂຕນີ້ແລ້ວແຕ່ມື້ວານ ແຕ່ແລງວານ. ໂດຍ. ຄານລຸ່ມ ແລ້ວກໍມີແຕ່ຄານເທິງກັບຄານກາງສະບາຍ. ໂດຍ. ຝົນຕົກກໍເຮົາແບບມັນແລ້ວໂຕນີ້ ມັນແບບທາງລຸ່ມເດ້. ໂດຍ. ທາງຮັບ ແລ້ວກໍແລ້ວຮັບ ມັນຮັບນ້ຳໜັກກວ່າທາງເທິງໄດ໋. ໂດຍ. ແລ້ວໂຕນີ້ແລ້ວສະບາຍ ມີແຕ່ເຮົາກໍ່ຂຶ້ນງ່າຍໆ ບຸ ເວລາກໍນອນກໍ່ກໍໄດ້ນະ. ຄັນແລ່ນແລ້ວໂຕນີ້ມັນມີຄວາມສຸກໜ້ອຍໜຶ່ງ. ໂດຍ. ແຕ່ມັນອັນເດ ເຮົາບໍ່ ມັນໜັກກວ່າໝູ່ໂຕນີ້. ໂດຍ. ກໍຮັບນ້ຳໜັກລື່ນໝູ່ເບິດ ຟາກນີ້. ເທພື້ນນີ້ໃສ່ເພິ່ນແປງ ຂຸດດິນແປງຄັກໆ ແຕ່ເພິ່ນ ຈັ່ງເພິ່ນເທພື້ນ ເພິ່ນກໍ່ ເພິ່ນສາບຮຽບຮ້ອຍກ່ອນ ຈັ່ງອັນນີ້. ຮຽບຮ້ອຍຈັ່ງນັ້ນກໍແລ້ວນີ້ ຖ້າແຕ່ເພິ່ນມາແລ້ວກໍ ມີແຕ່ວ່າໄປເອົາອັນລົດຈັກຂຶ້ນໄປແກ່ເອົາປູນນັ້ນລົງມາ. ໃສ່ມາກ່ອນ. ນີ້ແຫຼະ ຢູ່ໃນນີ້ນະ ໃນເລີນຫັ້ນ ແລ້ວກໍໃນເຮືອນຫັ້ນແຫຼະ ໃນນັ້ນເຮືອນນະ ຄັນມັນບໍ່ພໍແລ້ວບອກນ້ອງ ມັນປູນມັນບໍ່ພໍຫັ້ນນະ. ເຈົ້າ ເຈົ້າ ເຈົ້າ. ມີແຕ່ບອກເອົາ. ໂດຍ. ຈະບອກໃຫ້ ຂ້າງສ່ຳນີ້ຍັງລຸງເຂົາຢູ່ອອກເລີຍ. ໂດຍ. ທາງນອກມາຢາມ ທາງໃນມາຢາມມັນ ທາງນອກ. ໂດຍ ໂດຍ. ໂອເຄແລ້ວນີ້ ງາມແບບນີ້ແຕ່ເອົາດິນອັດໝ່ອງນັ້ນມັນເນາະອ້າຍເນາະ. ບັດຊິຫາແນວນີ້ກໍ ແນວເຮັດໃສ່ຫຼອດນີ້ ໂດຍ ຕັດໄມ້ເຮັດຫຼອດນີ້ກໍເບົາ ຫຼອດເວລາເຮົາເດ້ ເວລາເຮົາຖອດອອກມາ ເຮົາແຍ່ນີ້ໄດ້. ໂດຍ. ເທຄານຕົວນີ້ເທບໍ່ໄດ້ເດ້ ຄັນບໍ່ໃສ່. ລາວເຮັດງານລະອຽດພີ່ນ້ອງເອີຍ ອ້າຍເນາະ. ນີ້ ໂດຍ ບໍ່ເສຍເງິນຈ້າງ ມັນກໍຈະໄດ້ຄັກເລີຍ. ໂດຍ ເຮົາກໍຈະໄດ້ງານຄືກັນ ບໍ່ແມ່ນຈະໄດ້ແຕ່ເງິນ. ເອົາແຫຼະ ເອົາເງິນໄປໃຊ້ງານບໍ່ມີຄືເກົ່າແຫຼະ. ໂດຍ ມີງານມີເງິນ ເງິນກໍຈະໄດ້ ງານກໍຈະໄດ້ ມັນວ່າຈະໄດ້ງານ ເອົາເຮັດແຕ່ວຽກ ບໍ່ເງິນບໍ່ເອົາ ບໍ່ແມ່ນ. ເງິນສຳຄັນແທ້ລະງານແຫຼະ ແຕ່ເຮັດງານດີກໍເງິນມັນມາ. ໂດຍ ເຮັດງານງາມກໍເງິນຕາມມາດອກນະເນາະ ອ້າຍເນາະ. ຜູ້ຈະເຮັດໃຫ້ເຮັດຫຍັງກັນ. ໂດຍ ເອົາໄປໃສ່ອັນນີ້ແລ້ວມັນ ເວລາເຮົາເທ ເຮົາຖອກມັນປູນມາ ເຮົາຈະແຍ່ໂລດມາໃສ່ມາເກາະໃຫ້ມັນດຶງມັນເດ້. ອໍ ບໍ່ແມ່ນທັງແຍ່ເຂົາ ຄັນມີສະຫວ່ານມີເຄື່ອງໄຟແມ່ນເຮົາດຸນເອົາ. ໂດຍ ໂດຍ ເຮົາບໍ່ມີແລ້ວ ເຮົາຕ້ອງເຮັດແບບນີ້. ເຮົາບໍ່ມີ ເຮົາຕ້ອງໃຊ້ແບບນີ້ໜ້ອຍເນາະ. ແມ່ນແລ້ວ. ໂດຍ ສະບາຍ. ທີ່ເປັນນີ້ແລ້ວກໍແລ້ວ ມີແຕ່ງັດອັນໃນຝາມັນອອກ ແລ້ວກໍຖອດອັນຕົວກັນກ້ວຍອອກ ກໍແຍ່ໂລດເຂົ້າແລ້ວແຫຼະ. ໂດຍ ນີ້ເຫຼັກເສັ້ນເຂົ້າໄປເລີຍ. ມັນຈັ່ງໝັ້ນດີ. ໂດຍ ເວລາເຮົາເກາະກັບເປັນວ່າບລັອກນ້ອຍເນາະ. ຈ້ະ ແມ່ນແຫຼະ ມັນຈັ່ງ ເຮົາມາຮັດເອົາ ຮັດຢູ່ນອກກໍໄດ້ ຮັດເຮົາຕີເຮົາ. ໂດຍ ເຮົາຮັດແລ້ວມັນຄັກໄວ້ແລ້ວນະ. ໂດຍ ໂດຍ ມັນແໜ້ນ. ເວົ້າງ່າຍກໍ ຖາວອນນະ ມັນເຮັດ. ໂດຍ ໂດຍ ເຮັດໄດ້ຄືກັນ ຄືໝໍຫົວໜ້າເພິ່ນວ່າ ເຮັດເທຄານໜ້າ 10 ເຊັນ ໜ້າ 10 ໄດ້ຢູ່ ໜ້າ 8 ນະ. ແຕ່ວ່າ ເຂົາເຈົ້າມັນບໍ່ດົນ. ໂດຍ ມັນຄາວດຽວນະຕິອ້າຍ. ເອີ ເຂົາເຈົ້າບໍ່ຮອດໃສ ບາດມາເກືອປາໄປອີງໜ້ອຍໜຶ່ງ ມັນໄປແລ້ວຫຳ. ເສັດ ຈັກຈະໄດ້ເຄິ່ງໂຕ ຈັກຈະໄດ້ ພໍແຮງເນາະ. ເອີ ກໍຢ້ານນັ້ນແຫຼະ ເຮັດຫຍັງກະ. ໂດຍ ມີແຕ່ວ່າຄ່ອຍເຮັດໄປ ມີແຕ່ຢາກປັບພື້ນມັນບັດນີ້. ໂດຍ ກໍເລີຍຈະເບິ່ງນີ້ກໍອອກແບບມາແບບມື້ແຕ່ລະມື້ແລງວານນີ້. ແມ່ນຫຍັງຫັ້ນນະ? ກຽງ. ໂອ້ ອັນກຽງໃຊ່ເບິ່ງຫາ ອອກແບບມັນບໍ່ທັນໄດ້ອອກແບບມາໂດຍສະເພາະ. ກຽງ ກຽງອັນວ່າປາດປູນພີ່ນ້ອງເອີຍ ໂອ້ຍ ໂດຍສະເພາະ. ເອີ ໂອ້ຍເນາະ ໄປຊື້ເອົາອັນເທົ່າໃດອ້າຍນີ້ນະ? ເອີ ຮະ ບໍ່ຊື້ກໍໄດ້ບໍ່? ໃຊ້ໄດ້ຄືກັນ. ໂດຍ ວ່າແຕ່ອັນນີ້ໃຊ້ໄດ້ຄືກັນເນາະ. ໂອ້ຍ ມັນຂຶ້ນກັບມືນະ ມັນສີມືຄົນເນາະ. ໂດຍ ໂດຍ ທີ່ມັນບໍ່ເປືອງເງິນອີກ. ໂດຍ ໂດຍ ເອົາ ໂອເຄຊະ ເອົາ ອ້າຍ ເອົາ ສະບາຍດີປ້າລຸງນີ້ເດີ ເອົາ ສະບາຍດີເດີ. ໂດຍ ໂດຍ ເອົາ ພີ່ນ້ອງເນາະ ມີແຕ່ວ່າລຸງຂໍອະນຸຍາດໄປເບິ່ງສວນເພິ່ນ ໄປສັກໄຮ່ກ່ອນມື້ນີ້ກໍໄດ້. ໂດຍ ຖ້າເພິ່ນກ່ອນ ເພິ່ນນະ ຫົວໜ້າມາເພິ່ນຕິໃຫ້ເດ້. ເອີ ມີແຕ່ວ່າພາລາວເຮັດຫັ້ນແຫຼະ ມີແຕ່ວ່າເຮັດແນວໃດກໍໄດ້ ເຮັດຄືເຮັດຂອງເຈົ້າຂອງຫັ້ນແຫຼະ. ຈ້າ ແມ່ນແລ້ວ ແມ່ນບໍ່ອ້າຍ? ຄັນວ່າເຮົາ ຄັນວ່າຄືເຮັດເອົາເງິນເອົາທອງນີ້ ມັນຊິເຮັດບໍ່ງາມ ເຮັດພ້າວ. ຄັນເຮົາວ່າເຮົາເຮັດ ແຕ່ເຮົາແທ້ໆ ເຮົາຢາກໄດ້ງາມເນາະ. ຈ້າ ແມ່ນແລ້ວ ເຮົາຄິດວ່າເຮັດຄືຂອງເຮົາເອງນີ້ນະ. ມື້ວານນີ້ເພິ່ນຢາກໃຫ້ຂ້ອຍເຮັດໜ້າ 10 ເອົາໄດ໋ ມື້ວານນີ້. ໂດຍ ເປັນຫົວມັນບໍ່ຄັກນະເຮີ້ຍ ມັນເຕີນນະ. ໂດຍ ໂອ້ ໄດ້ ໄດ້ ເບິ່ງຂອງອັນນີ້ ເອີ ໄດ້ຢູ່ ຂອງໝູເຮີ້ຍ ແມ່ນຢູ່. ໂດຍ ມັນບໍ່ໄດ້ຫັນ ມັນນ້ຳໜັກ ມັນບໍ່ໄດ້ຫັນນ້ຳໜັກ. ບໍ່ ຄອກໝູນີ້ມັນມີເສົານຳເດ້. ເອີ ກໍມັນບໍ່ໄດ້ຫັນນ້ຳໜັກ ຄອກໝູນັ້ນມີເສົາແລ້ວ ບັດນີ້ກະພື້ນ ອັນວ່າເທຄານລ່າງຫັ້ນ ອັນທາງນ້ອງຫັ້ນ ໃຫ້ເພິ່ນເທໜາຊະແບບນີ້ແຫຼະ ເທໃຫຍ່ແບບນີ້ແຫຼະ ຄັນເທນ້ອຍໆ ມັນເປັນອັນຊິບໍ່ງາມນະ. ເວລານ້ອຍກໍໄດ້ ໄດ້ຢູ່ ໄດ້ນະ ແຕ່ມັນບໍ່ມາດຕະຖານນີ້ແຫຼະ. ເອີ ກໍແມ່ນຄວາມອ້າຍເວົ້າຫັ້ນແຫຼະ ມັນໄດ້ນະ ໄດ້ຢູ່ແຫຼະ ແຕ່ວ່າມັນບໍ່ມາດຕະຖານ. ນີ້ກໍຄືຄອກໝູພີ່ນ້ອງເອີຍ ອ້າຍລາວຫາວ່າຊິຫາສະຫວ່ານມາປາດໃຫ້ມັນເປັນຊ່ອງລົມແດ່. ແຕ່ວ່າຕີປູນຄືກັນ ຕີສອງບາດແລ້ວກໍຖອກໂລດ ມັນກໍຄືເກົ່າອີກແລ້ວ. ແມ່ນ ແມ່ນ ຄືອ້າຍເວົ້າແຫຼະ ມັນຕ້ອງຄົນໃຫ້ເຂົ້າກັນຄັກພຸ້ນນ້ອຍເນາະ. ມັນຕ້ອງຄົນໃຫ້ມັນເຂົ້າກັນລະອຽດພຸ້ນພີ່ນ້ອງເອີຍ. ໂດຍ ຖອກແລ້ວຄືເກົ່າ. ພີ່ນ້ອງເນາະ ມີແຕ່ວ່າຂໍອະນຸຍາດມາ ໄປເບິ່ງສວນອັນສາວກົງມີກ່ອນມື້ນີ້. ໄປພີ່ນ້ອງເອີຍ ໄປພົບໄປພໍ້ກັນຢູ່ພຸ້ນແຫຼະເນາະ. ສຳລັບຄລິບນີ້ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.